ມີແຕ່ຄົນງາມໆ. ມວນຊົນທັງຫຼາຍ ຍາດຕິພີ່ນ້ອງ ຜູ້ຊົມຜູ້ເຊຍ ຈົ່ງໄດ້ເປັນແຮງໃຈໃຫ້ແກ່ນ້ອງນາງສາວ ຊາວນ້ອງນາງສາວ ຈາກບັນດາເມືອງ ຕັ້ງໃຈເດີ ສູ້ໆ ບັນດາຫົວໜ່ວຍທຸລະກິດ ຜູ້ປະກອບການຫ້າງຮ້ານ ບໍລິສັດ ອົງການຈັດຕັ້ງ ໄດ້ສົ່ງເຂົ້າປະກວດນະ. ກໍຖືວ່າຄັດເອົາແຕ່ນ້ອງສາວທີ່ໄດ້ເງື່ອນໄຂມາດຕະຖານ ຄັດເອົາແຕ່ຜູ້ຈົບໆງາມໆເນາະ ມາໃຫ້ບັນດາທ່ານໄດ້ສົ່ງກຳລັງໃຈ ຕັ້ງໃຈ ຕັ້ງໃຈ ຕໍ່ຄຳຖາມໄດ້ເດີ. ກໍແນ່ນອນເນາະວ່າການແຂ່ງຂັນ ການປະກວດຄັ້ງນີ້ເນາະ ແມ່ນຊິງາມປານໃດ ກໍມີຜູ້ທີ່ເອົາຊະນະໃຈກຳມະການທັງຫ້າພາກສ່ວນເນາະ. ດັ່ງນັ້ນວ່າຊິເປັນໃຜນັ້ນ ກໍລໍລຸ້ນນຳກັນ ເບິ່ງວ່າຈາກທັກສະບຸກຄະລິກພາບ ຮູບຮ່າງຕົນໂຕ ໜ້າຕາ ພ້ອມດຽວກັນນັ້ນກໍຈະເກີດຈາກການຕອບຄຳຖາມແດ່ເນາະ. ຈັ່ງໃດກໍຕາມ ເຊື່ອໝັ້ນ ເຊື່ອໝັ້ນນະ ນ້ອງໆ ພວກເຮົາເບິດ 20 ນ້ອງເນາະ ທີ່ຈະມາເດີນໂຊຢູ່ເວທີແຫ່ງນີ້ ກໍລ້ວນແລ້ວ ໂອ້ ມີແຕ່ຄົນງາມໆ. ສູ້ໆເດີ ສູ້ໆເດີ. ນ້ອງຢູ່ບ້ານລາດຍາວ ເປັນສາວເຜົ່າໂອ້ຍ ໜາວລົມພັດໂຊຍ ໂອ້ໂອ້ຍ. ກິໂລກຣາມ ສັດສ່ວນ 32 24 34 ມາຈາກເມືອງສາມັກຄີໄຊ ເຊິ່ງວ່າເມືອງສາມັກຄີໄຊຮ່ວມກັບນາງຈັນສີສະໝຸດ ນາງສີສະໝຸດ ໄຊຍະເສນາ ຕົວແທນຈຳໜ່າຍເບຍລາວແຂວງອັດຕະປື ສົ່ງເຂົ້າປະກວດ. ໝາຍເລກ 2 ນາງໄມຄຳ ແກ້ວຖາວອນ ອາຍຸ 18 ປີ ລວງສູງ 160 ນ້ຳໜັກ 50 ສັດສ່ວນ 32 26 34 ເປັນຕົວແທນຈາກຮ້ານຕັດຫຍິບ ບີເສື້ອໄໝ ປົງມະນີ ໂພຍທິຈັກ ເມືອງຊານໄຊ ສົ່ງເຂົ້າປະກວດ. ຜູ້ເຂົ້າປະກວດໝາຍເລກ 3 ນາງນ້ອຍໃຈ ຄຳມະນີນິຍຶດ ນາງນ້ອຍໃຈ ຄຳມະນີນິຍຶດ ອາຍຸ 23 ປີ ລວງສູງແມັດ 60 ນ້ຳໜັກ 48 ກິໂລກຣາມ ສັດສ່ວນ 32 24 35 ຈາກພາກສ່ວນປ້ຳນ້ຳມັນ ໂດຍແມ່ນປ້ຳນ້ຳມັນອາໂມເລັກ ເມືອງຊານໄຊ ສົ່ງເຂົ້າປະກວດ. ຕິດຕາມມາດ້ວຍໝາຍເລກ 4 ນາງທິບພະວັນ ໄຊຄຳສອນ ອາຍຸ 19 ປີ ລວງສູງແມັດ 60 ນ້ຳໜັກ 52 ສັດສ່ວນ 33 27 37 ຕົວແທນຈາກເມືອງພູວົງ ບໍລິສັດຫອມສົມບັດກໍ່ສ້າງຂົວທາງ ສົ່ງເຂົ້າປະກວດ. ຜູ້ເຂົ້າປະກວດໝາຍເລກ 5 ນາງທິບພະວັນ ໄຊຄຳສອນ ຂໍອະໄພ ນາງທິບມົນທາ ວົງໄມພອນ ອາຍຸ 19 ປີ ລວງສູງແມັດ 60 ນ້ຳໜັກ 53 ກິໂລກຣາມ ສັດສ່ວນ 34 26 36 ໂດຍແມ່ນບໍລິສັດບໍ່ຄຳວັງຕັດ ຈຳກັດຜູ້ດຽວ ສົ່ງເຂົ້າປະກວດ. ຕິດຕາມມາດ້ວຍຜູ້ເຂົ້າປະກວດໝາຍເລກ 6 ນາງແພນເຄ້ກ ພົມມະວົງ ອາຍຸ 18 ປີ ລວງສູງແມັດ 60 46 ກິໂລ ສັດສ່ວນ 32 25 34 ຮ້ານເສີມສວຍ ນາງນ້ອຍ ປະທຸມມະແສງ ສົ່ງເຂົ້າປະກວດ. ຕິດຕາມມາດ້ວຍຜູ້ເຂົ້າປະກວດໝາຍເລກ 8 ນາງ ໜຶ່ງທິດາ ພົມພັກດີ ອາຍຸ 18 ປີ ລວງສູງແມັດ 65 ນ້ຳໜັກ 48 ສັດສ່ວນ 34 25 36 ຮ້ານທີທີ ບໍລິການເຊົ່າຊຸດໄໝ ສົ່ງເຂົ້າປະກວດ. ຜູ້ເຂົ້າປະກວດໝາຍເລກ 9 ນາງ ລັດຕິກາ ໜູເພັດໄຊ ອາຍຸ 18 ປີ ລວງສູງແມັດ 65 ນ້ຳໜັກ 45 ກິໂລກຣາມ ສັດສ່ວນ 32 26 35 ຮ້ານອາຫານ ພາກສ່ວນຮ້ານອາຫານ ໂດຍແມ່ນຮ້ານເສີມສວຍ ນາງເມຊີ ສົ່ງເຂົ້າປະກວດ. ຕິດຕາມມາດ້ວຍຜູ້ເຂົ້າປະກວດໝາຍເລກ 10 ນາງ ໜ້ອຍ ສີມາລາ ອາຍຸ 20 ປີ ລວງສູງແມັດ 63 ນ້ຳໜັກ 58 ສັດສ່ວນ 34 27 37 ຕົວແທນຈາກເມືອງໄຊເສດຖາ ໂດຍຫ້ອງການອຸດສາຫະກຳ ແລະ ການຄ້າ ສົ່ງເຂົ້າປະກວດ. ຜູ້ເຂົ້າປະກວດໝາຍເລກ 11 ນາງ ນວນສີ ພຸດທະພັນ ອາຍຸ 21 ປີ ລວງສູງແມັດ 65 ນ້ຳໜັກ 50 ກິໂລ ສັດສ່ວນ 32 25 35 ທະນາຄານພັດທະນາລາວ ສົ່ງເຂົ້າປະກວດ. ຜູ້ເຂົ້າປະກວດໝາຍເລກ 12 ນາງ ໂສພານິດ ດວງມາລາ ອາຍຸ 20 ປີ ລວງສູງແມັດ 60 ນ້ຳໜັກ 47 ສັດສ່ວນ 34 28 35 ໂດຍເມືອງສະໜາມໄຊ ສົ່ງເຂົ້າປະກວດ. ຖືວ່າເບີ 13 ນາງ ບີ ລາວັນ ບຸດຕະວົງ ອາຍຸ 20 ປີ ລວງສູງແມັດ 67 ສັດສ່ວນ 54 32 ຂໍອະໄພ ອາຍຸ ນ ນ້ຳໜັກ 54 ກິໂລກຣາມ ສັດສ່ວນ 32 26 36 ກອງບັນຊາການ ປກສ ແຂວງ ສົ່ງເຂົ້າປະກວດ. ຜູ້ເຂົ້າປະກວດໝາຍເລກ 14 ນາງອຳມອນ ແພງພິທັກ ອາຍຸ 18 ປີ ລວງສູງ ແມັດ 63 ນ້ຳໜັກ 56 ສັດສ່ວນ 32 30 34 ຕົວແທນຈາກເມືອງໄຊເສດຖາ ໂດຍບໍລິສັດສຸກຈະເລີນ ໂຊກສົ່ງເສີມຂາອອກຂາເຂົ້າ ຈຳກັດພຽງຜູ້ດຽວ ເມືອງໄຊເສດຖາ ສົ່ງເຂົ້າປະກວດ. ຜູ້ເຂົ້າປະກວດໝາຍເລກ 15 ນາງບັດສະໄໝ ອິນທິຕັນ ອາຍຸ 18 ປີ ລວງສູງ ແມັດ 68 ນ້ຳໜັກ 47 ກິໂລ ສັດສ່ວນ 33 28 36 ເມືອງສະໜາມໄຊ ສົ່ງເຂົ້າປະກວດ. ເພາະວ່າຫ້ອງຄະແນນຂອງເຮົາມັນມີຫຼາຍຫ້ອງ ຄະນະກຳມະການຂອງເຮົາ ເຮົາມີຫຼາຍທ່ານ ດັ່ງນັ້ນນະ ການທີ່ໄດ້ເຂົ້າຮອບກະຖືວ່າເປັນໂຊກດີ ຜູ້ທີ່ຕົກຮອບກະຖືວ່າໂຊກດີຄືກັນ ທີ່ເຮົາໄດ້ເຂົ້າຮ່ວມອົງປະກອບ ຫຼືວ່າກອງປະກວດໃນຊຸດນີ້ເນາະ. ຂ້າພະເຈົ້າຈະບໍ່ໄດ້ແຈ້ງຄະແນນ ແຕ່ມີແຈ້ງລຳດັບ ແຈ້ງຊື່ຜູ້ເຂົ້າຮອບເນາະ. ຜູ້ທີ່ຂ້າພະເຈົ້າປະກາດເຖິງເລກລຳດັບ ເຖິງຊື່ ຂໍໃຫ້ຍ່າງກ້າວອອກມາທາງໜ້າ. ຄວາມໝາຍວ່າເອີ່ຍຊື່ປະກາດແລ້ວແມ່ນຜູ້ທີ່ໄດ້ເຂົ້າຮອບເນາະ ນັບຈົນຮອດ 10 ຄົນ. ຜູ້ເຂົ້າຮອບ 10 ຄົນ ຜູ້ທີໜຶ່ງໄດ້ແກ່ໝາຍເລກ 1 ນາງທິບພະບີ ຈັນທະມາດ ນາ. ໄດ້ມາແລ້ວໜຶ່ງຄົນ ຍັງອີກເກົ້າເນາະ ຍັງອີກເກົ້າ. ເຈົ້າເນາະ ຫວັງວ່າຄົງຈະຖືກໃຈຜູ້ຊົມຜູ້ເຊຍເນາະ ຂໍສຽງອີກຄັ້ງໜຶ່ງແດ່. ຜູ້ທີ່ເຂົ້າຮອບ 10 ຄົນ ຄົນທີສອງ ໄດ້ແກ່ໝາຍເລກ 10 ນາງນ້ອຍ ສີມາລາ. ເຈົ້າ ການປະກາດຜົນກໍເລີ່ມດຸເດືອດຂຶ້ນເລື້ອຍໆເນາະ. ແຮງໃຈແຮງຜູ້ຊົມຜູ້ເຊຍ ສົ່ງສຽງຂຶ້ນມາອີກຄັ້ງໜຶ່ງ. ຜູ້ທີ່ເຂົ້າຮອບຄົນທີສາມຈະເປັນຜູ້ໃດ? ຜູ້ທີ່ເຂົ້າຮອບ 10 ຄົນ ຄົນທີສາມ ໄດ້ແກ່ໝາຍເລກ 6 ນາງແພນເຄ້ກ ພົມມະວົງ. ເປັນຈັ່ງໃດບາດນີ້ ຖືກໃຈຄົນເຊຍຢູ່ບໍ່? ຖືກໃຈລະບໍ່? ເອົາ ລໍລຸ້ນຕໍ່ໄປນະ. ຜູ້ທີ່ເຂົ້າຮອບ 10 ຄົນ ຄົນຕໍ່ໄປ ໄດ້ແກ່ໝາຍເລກ 3 ນາງນ້ອຍໃຈ ຄຳມະນີຍຶດ. ເຈົ້າ ນາງນ້ອຍໃຈ ຄຳມະນີຍຶດເນາະ ສົ່ງເຂົ້າປະກວດໂດຍປ້ຳນ້ຳມັນໂມເລັກ ເມືອງຊານໄຊ. ຜູ້ທີ່ເຂົ້າຮອບ 10 ຄົນ ຄົນຕໍ່ໄປຊິເປັນຜູ້ໃດ? ລໍລຸ້ນນຳກັນ. ຜູ້ທີ່ເຂົ້າຮອບ 10 ຄົນ ຄົນຕໍ່ໄປ ໄດ້ແກ່ໝາຍເລກ 5 ນາງທິບບຸນທາ ວົງໄມພອນ. ເຈົ້າ ນາງທິບມົນຕາ ວົງໄມພອນ ສົ່ງເຂົ້າປະກວດໂດຍບໍລິສັດວັງຕັດກໍ່ສ້າງ ຈຳກັດພຽງຜູ້ດຽວເນາະ. ສຽງເຊຍຂອງເພິ່ນຂ້າງເວທີດັງເປັນພິເສດເລີຍ ສຳລັບນຳເບີ 5. ມາແລ້ວຫ້າຄົນເນຍ ຍັງອີກຫ້າຄົນ ລໍລຸ້ນນຳກັນເນາະ. ອັນ ເຂົ້າເປົ້າໝາຍຢູ່ບໍ່? ຖືກໃຈຜູ້ເຊຍຜູ້ຊົມຢູ່ຕິ? ຖືກໃຈນະ. ເບື້ອງນັ້ນເດ້ ຄືວ່າງຽບແທ້? ໄດ້ຢູ່ເນາະ. ບາດນີ້ມາລໍລຸ້ນນຳກັນ ຜູ້ທີ່ເຂົ້າ ເຈົ້າ ນາງນວນສີ ພຸດທະພັນເນາະ ຜູ້ສົ່ງເຂົ້າປະກວດແມ່ນທະນາຄານພັດທະນາລາວ ສາຂາອັດຕະປື. ບາດນີ້ມາລຸ້ນຜູ້ເຂົ້າຮອບ 10 ຄົນ ຄົນທີເຈັດ ໄດ້ແກ່ໝາຍເລກ 20 ນາງດອກອໍ ບຸນຄົງຕາ. ເຈົ້າ ນາງດອກອໍ ບຸນຄົງຕາ ສົ່ງເຂົ້າປະກວດໂດຍຮ້ານເສີມສວຍນາງນ້ອຍ ປະທຸມມະແສງ. ຍັງແຕ່ສາມຄົນເທົ່ານັ້ນນະ. ນ້ອງຫຼ້າຂ້ອຍຂໍໃຫ້ຍິ້ມສົດຊື່ນໄວ້ທຸກໆຄົນເດີ ມີແຕ່ພວກຈົບໆງາມໆ. ເຈົ້າ ຂໍອະນຸຍາດປະກາດລາຍຊື່ ແລະ ນຳເບີ ຜູ້ທີ່ເຂົ້າຮອບຕໍ່ໄປ ຄົນທີໜຶ່ງໄດ້ແກ່ໝາຍເລກ 5 ນາງທິບບຸນທາ ວົງໄມພອນ. ເຈົ້າ ຂໍສະແດງຄວາມຍິນດີນຳນ້ອງທິບມົນທາ ວົງໄມພອນເນາະ ບໍລິສັດວັງຕັດກໍ່ສ້າງ ຈຳກັດພຽງຜູ້ດຽວ ສົ່ງເຂົ້າປະກວດ. ຕໍ່ໄປ ຜູ້ເຂົ້າຮອບຄົນຕໍ່ໄປ ຄົນທີສອງໄດ້ແກ່ໝາຍເລກ 1 ນາງທິບພານີ ຈັນທະມາດ. ເຈົ້າ ນາງທິບພາມີ ຈັນທະມາດ ຕົວແທນຈາກເມືອງສະມາຄີໄຊ ໂດຍແມ່ນເມືອງສະມາຄີໄຊ ຮ່ວມກັບທ່ານນາງ ສີສະໝຸກ ໄຊຍະເສນາ ຕົວແທນເບຍລາວ ສາຂາແຂວງອັດຕະປື ສົ່ງເຂົ້າປະກວດ. ຜູ້ທີ່ເຂົ້າ ຮອບຫ້າຄົນ ຄົນຕໍ່ໄປໄດ້ແກ່ໝາຍເລກ 13 ນາງດີນະວັນ ພຸດທະວົງ. ເຈົ້າ, ໝາຍເລກ 13 ນາງດີນະວັນ ບຸດຕະວົງ ສົ່ງເຂົ້າປະກວດໂດຍກອງບັນຊາການປ້ອງກັນຄວາມສະຫງົບແຂວງ. ຍັງພຽງແຕ່ສອງນ້ອງນາງ ຈະເປັນຜູ້ໃດເຂົ້າຮອບຫ້າຄົນສຸດທ້າຍ? ຜູ້ໄດ້ເຂົ້າຮອບຫ້າຄົນຄົນຕໍ່ໄປ ໄດ້ແກ່ໝາຍເລກ 14 ນາງອາປອນ ແພງພິທັກ. ນາງອາມອນ ແພງພິທັກ ຕົວແທນຈາກເມືອງໄຊເສດຖາ ສົ່ງເຂົ້າປະກວດໂດຍບໍລິສັດສຸກຈະເລີນໂຊກ ສົ່ງເສີມຂາເຂົ້າຂາອອກ ຈຳກັດພຽງຜູ້ດຽວ ເມືອງໄຊເສດຖາ ສົ່ງເຂົ້າປະກວດ. ຜູ້ທີ່ເຂົ້າຮອບຫ້າຄົນເປັນຄົນສຸດທ້າຍ ໄດ້ແກ່ໝາຍເລກ ໝາຍເລກ 19 ນາງເພັດມະນີ ສີສຸກແສນບັນດິດ. ເຈົ້າ, ນາງເພັດມະນີ ສີສຸກແສນບັນດິດ ສົ່ງເຂົ້າປະກວດໂດຍໂຮງຮຽນຄູນມະນີຈັນ ເຊິ່ງເປັນຜູ້ເຂົ້າຮອບຫ້າຄົນເປັນຄົນສຸດທ້າຍ. ເຈົ້າ, ແລະຕໍ່ໄປສະເໜີໃຫ້ຜູ້ທີ່ເຂົ້າຮອບຫ້າຄົນນີ້ ສີຫຍັບໆໄປຢູ່ແຈຊຸນເບື້ອງນັ້ນເນາະ. ຜູ້ທີ່ເຂົ້າຮອບຫ້າຄົນ ສີຫຍັບໆ ພາກັນຫຍັບໆອອກ ໄປຢູ່ຊຸນເບື້ອງນັ້ນກ່ອນເນາະ. ເຈົ້າ. ແລ້ວຜູ້ທີ່ບໍ່ໄດ້ເຂົ້າຮອບທີ່ຈະໄດ້ຮັບລາງວັນຊົມເຊີຍຮອບທີສອງນີ້ ຫຍັບມາຢູ່ກາງເວທີ ເຈົ້າ. ເຈົ້າ, ວາລະຕໍ່ໄປ ຂໍຮຽນເຊີນທ່ານ ບຸນປອນ ອ່ອນໄຊວຽງ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ ທັງເປັນຮອງປະທານຈັດງານຂັ້ນແຂວງ ຂຶ້ນກ່າວມອບຮັບລາງວັນຊົມເຊີຍໃຫ້ແກ່ຫ້ານ້ອງນາງສາວ. ກໍຖືວ່າເປັນໂສມໜ້າໂສມຕາທີ່ໂດດເດັ່ນສວຍສົດງົດງາມເຊັ່ນດຽວກັນເນາະ. ພຽງແຕ່ວ່າຄະນະກຳມະການພວກເຮົາໄດ້ຄັດເລືອກຢ່າງເຕັມທີ່ ແລະ ກໍມີອັນຫຼຸດລື່ນກັນເລັກໆນ້ອຍໆເນາະ. ດັ່ງນັ້ນກໍຂໍໃຫ້ບັນດາທ່ານແຂກ ເຈົ້າ, ດຽວນີ້ຊິສະເໜີໃຫ້ຈັບສະຫຼາກນີ້. ດຽວນີ້ຄຳຖາມມີຢູ່ຫ້າຄຳຖາມນະ. ແຕ່ລະຄົນຈັບໄວ້ ໄຂໄດ້ແຕ່ບໍ່ທັນຖອດອອກມາ. ຖ້າຖອດ ພາຍຫຼັງທີ່ຈັບແລ້ວໝົດຫ້ານ້ອງນາງສາວແລ້ວ ຈັ່ງຄ່ອຍໄຂອອກມາເບິ່ງວ່າຜູ້ໃດຊິຖືກຄຳຖາມໃດເນາະ. ນະ ໂອເຄ ໄຂພ້ອມກັນບາດນີ້. ເບິ່ງ ຢ້ານເລັບນ້ອງຂ້ອຍ ເຈົ້າຊ່ວຍໄຂແດ່ ຟົງແຟ້ມຕື່ມກໍໄດ້ເດີ ເພາະວ່າຢ້ານເລັບເພິ່ນໃດ໋. ເຈົ້າ ແຕ່ລະຄົນຄົ້ນຄວ້າໂລດເນາະ ແຕ່ວ່າຂ້າພະເຈົ້າເວລາຖາມແລ້ວ ຂ້າພະເຈົ້າຈະໄດ້ເອີ້ນວ່າບໍ່ໃຫ້ເບິ່ງອີກເນາະ. ໄດ້ເນາະ. ຄຳຖາມນຳເບີທີ 5 ຈັບໄດ້ຄຳຖາມອັນດັບທີ 5. ຄຳຖາມມີຢູ່ວ່າ ໃນນາມນ້ອງເປັນແມ່ຍິງລາວ ນ້ອງຈະປະພຶດປະຕິບັດຕົນຄືແນວໃດ ເພື່ອເປັນແບບຢ່າງທີ່ດີໃນການອະນຸລັກຮັກສາຄຸນຄ່າຂອງແມ່ຍິງລາວ? ເຈົ້າ. ໂດຍ ຂໍຂອບໃຈສຳລັບຄຳຖາມ, ນ້ອງຂໍຕອບ. ໃນນາມທີ່ນ້ອງເປັນແມ່ຍິງລາວ, ນ້ອງຈະປະພຶດຕົນໃຫ້ສັງຄົມແມ່ຍິງເປັນແບບຢ່າງທີ່ດີ, ໂດຍນ້ອງຈະຖືສິ່ງສຳຄັນທາງດ້ານກິລິຍາມາລະຍາດ ການປາກເວົ້າ, ການນຸ່ງຖື, ເກົ້າຜົມບຽງແພ, ວາຈາ, ການໄປມາລາຄອກ ແລະ ສຸດທ້າຍນີ້ ຂໍອວຍພອນໄຊໃຫ້ຄະນະກຳມະການທຸກທ່ານ ແລະ ແຂກຜູ້ມີກຽດທີ່ມາຮ່ວມງານໃນຄ່ຳຄືນນີ້ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ. ຂໍຂອບໃຈ. ເຈົ້າ ຂອບໃຈນຳນ້ອງນາງສາວເບີ 5 ເນາະ. ບັດນີ້ເບີ 13 ນະ ເບີ 13 ເພິ່ນຈັບສະຫຼາກຄຳຖາມໄດ້ຄຳຖາມທີສີ່. ຄຳຖາມທີສີ່ມີຢູ່ວ່າ ແຂວງອັດຕະປືປະກອບມີຈັກຊົນເຜົ່າ ຄືຊົນເຜົ່າໃດແດ່? ເຈົ້າ. ໂດຍ ຂອບໃຈສຳລັບຄຳຖາມ. ຊົນເຜົ່າອັດຕະປືມີ 11 ຊົນເຜົ່າຄື ຊົນເຜົ່າລາວ, ຊົນເຜົ່າໂອ້ຍ, ຊົນເຜົ່າເບົາ, ຊົນເຜົ່າຍຸ, ຊົນເຜົ່າຕະຫຼຽງ, ຊົນເຜົ່າອາລັກ, ຊົນເຜົ່າແຢະ, ຊົນເຜົ່າຕະໂອຍ, ຊົນເຜົ່າເຈັງ, ຊົນເຜົ່າສະດາງ ແລະ ຊົນເຜົ່າຢາເຫີງ. ຂໍຂອບໃຈ. ເຈົ້າ ຂໍຂອບໃຈສຳລັບຄຳຕອບຈາກໝາຍເລກ 13 ເຊິ່ງກໍເປັນຄຳຕອບທີ່ຄົບຖ້ວນ ແລະ ມີເນື້ອໃນໃຈຄວາມທີ່ດີເນາະ. ແລະ ຄຳຖາມສຳລັບນ້ອງສາວເບີ 19 ໄດ້ຄຳຖາມໝາຍເລກ 1 ເຊິ່ງມີຄຳຖາມທີ່ວ່າ ເນື້ອໃນຄຳຂວັນອັດຕະປືວ່າແນວໃດ? ໂດຍ ຂອບໃຈສຳລັບຄຳຖາມ. ຮຽນຄະນະກຳມະການທຸກທ່ານ, ນ້ອງຂໍຕອບ. ຄຳຂວັນຂອງແຂວງອັດຕະປືມີຄືຢູ່ວ່າ ແຜ່ນດິນຄຳ ຕຳນານພະເຈົ້າໄຊຍະເສດຖາ, ຊົມໜອງຟ້າເທິງພູ ບູຊາພະອົງແສນ, ດິນແດນປ່າໄມ້ຂຽວ ທ່ຽວເມືອງອົງການ. ຂໍຂອບໃຈ. ເຈົ້າ ຂອບໃຈສຳລັບຄຳຕອບເນາະ. ທາງພິທີກອນຈະບໍ່ສະເຫຼີຍຄຳຕອບ ໃຫ້ຄະນະກຳມະການເປັນຜູ້ຕັດສິນໃຈເນາະ. ຜູ້ຕໍ່ໄປ ນຳເບີ 14 ນຳເບີ 14 ຈັບໄດ້ຄຳຖາມທີສອງ. ເນື້ອໃນຄຳຖາມມີຢູ່ວ່າ ວັດທະນະທຳແມ່ນຫຍັງ? ເຈົ້າ ເຊີນເບີ 14 ຕອບໄດ້. ໂດຍ ຂໍຂອບໃຈສຳລັບຄຳຖາມ. ນ້ອງຂໍຕອບ ວັດທະນະທຳແມ່ນສິນຄ້າລວມຂອງດ້ານຜະລິດຕະພັນ ແລະ ວັດຖຸ ທັງມີທາງດ້ານຈິດໃຈ ໂດຍມະນຸດເປັນຜູ້ສ້າງຂຶ້ນ, ມີປະຫວັດອັນຍາວນານ ທັງອະດີດ ແລະ ປັດຈຸບັນ. ຂໍຂອບໃຈ. ເຈົ້າ ຂໍຂອບໃຈສຳລັບຄຳຕອບຈາກເບີ 14 ເນາະ, ເຊິ່ງກໍເປັນຄຳຕອບທີ່ຄົບຖ້ວນ ຄົບເນື້ອໃນໃຈຄວາມເນາະ. ແລະ ສຳລັບຄຳຖາມໝາຍເລກ 1 ຈັບໄດ້ຄຳຖາມໝາຍເລກ 3. ຄຳຖາມໝາຍເລກ 3 ມີເນື້ອໃນວ່າ ເຮືອນສາມນ້ຳສີ່ ມີຄືແນວໃດ? ຂໍເຊີນນ້ອງຕອບ. ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ, ນ້ອງຂໍຕອບ. ເຮືອນສາມນ້ຳສີ່ມີຢູ່ວ່າ ເຮືອນສາມມີຄື ເຮືອນຄົວ, ເຮືອນນອນ, ເຮືອນຜົມ. ນ້ຳສີ່ມີຄື ນ້ຳດື່ມ, ນ້ຳໃຊ້, ນ້ຳໃຈ, ນ້ຳຕະປູນ. ຂໍຂອບໃຈ. ເຈົ້າ ຂໍຂອບໃຈສຳລັບຄຳຕອບຈາກນ້ອງໝາຍເລກ 1 ເນາະ, ເຊິ່ງກໍເປັນຄຳຕອບທີ່ຄົບຖ້ວນ ແລະ ຊັດເຈນເຊັ່ນກັນເນາະ. ເຈົ້າ ຖືວ່ານ້ອງນາງສາວທັງຫ້ານ້ອງນາງ ຕອບຄຳຖາມນີ້ລ້ວນແລ້ວແຕ່ໜັກໃຈກຳມະການພໍສົມຄວນເນາະ. ດັ່ງນັ້ນນະ ວ່າຜົນຊິອອກມາແນວໃດ ມັນກໍແລ້ວແຕ່ດຸນລະພິນິດຂອງຄະນະກຳມະການທັງຫ້າທ່ານເນາະ. ອັນນີ້ຂໍລໍລຸ້ນ ລໍຕິດຕາມຮັບຊົມນຳກັນ. ຕໍ່ໄປສະເໜີນ້ອງນາງສາວທັງຫ້ານ້ອງນາງ ພັກຜ່ອນ ລໍຖ້າຄະນະກຳມະການສັງລວມຄະແນນ ແລະ ຮັບຊົມລາຍການອີກຂັ້ນລາຍການໜ້ອຍໜຶ່ງ. ຈະໄດ້ປະກອບສ່ວນເຂົ້າຮັບໃຊ້ວຽກງານສຳຄັນຕ່າງໆຂອງແຂວງເນາະ ເປັນເວລາ 1 ປີ, ພ້ອມທັງເປັນຕົວຢ່າງເຜີຍແຜ່ວັດທະນະທຳ ຮີດຄອງປະເພນີ ໃຫ້ແກ່ແມ່ຍິງລາວ, ໂດຍສະເພາະແມ່ນແມ່ຍິງຊາວແຂວງອັດຕະປືຂອງພວກເຮົາເນາະ. ບໍ່ວ່າຈະເປັນການນຸ່ງຖື, ການປະຕິບັດຮີດຄອງປະເພນີ. ມີຄົນໃນໃຈແລ້ວບໍ່? ມີຄົນໃນໃຈແລ້ວບໍ່? ມີແລ້ວເນາະ. ເອົາ ມີແລ້ວກໍມີແລ້ວ ບໍ່ນານເກີນລໍຫາກຊິພໍ້ ຜູ້ໄດ້ອັນດັບທີໃດ. ຕອນນີ້ຄວາມຕື່ນເຕັ້ນເລົ້າໃຈ ບັນຍາກາດແຫ່ງການລໍຄອຍຂອງບັນດາທ່ານແຂກຜູ້ມີກຽດ ຜູ້ຊົມຜູ້ເຊຍທັງຫຼາຍ ມາຮອດມາເຖິງແລ້ວ. ຂ້າພະເຈົ້າຂໍສະເໜີໃນຂັ້ນຕໍ່ໄປ ຫ້ານ້ອງນາງສາວນີ້ ຈະມີລາງວັນຊົມເຊີຍຢູ່ສອງນ້ອງນາງສາວ. ດັ່ງນັ້ນ ໃນໄລຍະຕໍ່ໄປ ຂ້າພະເຈົ້າຂໍສະເໜີປະກາດລາງວັນຊົມເຊີຍ ຄົນທີໜຶ່ງ ໄດ້ແກ່ໝາຍເລກ ລາງວັນຊົມເຊີຍຄົນທີໜຶ່ງ ໄດ້ແກ່ໝາຍເລກ 5 ນາງ ທິດມົນທາ ວົງໄມພອນ. ຕໍ່ໄປຈະແມ່ນຜູ້ທີ່ໄດ້ລາງວັນຊົມເຊີຍຄົນທີສອງ ເປັນລາງວັນຊົມເຊີຍຮອບສຸດທ້າຍໃນຄ່ຳຄືນນີ້. ລາງວັນຊົມເຊີຍຄົນຕໍ່ໄປໄດ້ແກ່ໝາຍເລກ ລາງວັນຊົມເຊີຍຄົນຕໍ່ໄປໄດ້ແກ່ໝາຍເລກ 13 ນາງ ບີລະວັນ ບຸດຕະວົງ. ເຈົ້າ, ຕອນນີ້ຍັງເຫຼືອສາມໝາຍເລກເນາະ, ນັ້ນກໍຄືໝາຍເລກ 1 ໝາຍເລກ 14 ແລະ ໝາຍເລກ 19 ເນາະ. ສຳລັບ FC ຢູ່ດ້ານໜ້າເວທີ ສາມາດຍົກປ້າຍສົ່ງແຮງໃຈແຮງເຊຍເນາະ ເພື່ອເປັນກຳລັງໃຈໃຫ້ທັງສາມຄົນທີ່ຈະລຸ້ນເອົາມົງກຸດໃນຄ່ຳຄືນຂອງມື້ນີ້. ເຈົ້າ, ສະເໜີໃຫ້ສາມນ້ອງນາງສາວທີ່ບໍ່ທັນໄດ້ປະກາດຊື່ນີ້ ຫຍັບເຂົ້າໄປຫາກັນກ່ອນເນາະ, ຫຍັບເຂົ້າໄປຫາກັນກ່ອນ. ແລ້ວຕໍ່ໄປສະເໜີທ່ານ ບຸນປອນ ອ່ອນໄຊວຽງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ ທັງເປັນຮອງປະທານຈັດງານຂັ້ນແຂວງ ໃຫ້ກຽດຂຶ້ນມາມອບລາງວັນຊົມເຊີຍຮອບສຸດທ້າຍໃຫ້ແກ່ຜູ້ຊົມເຊີຍທັງສອງນ້ອງນາງ. ຂໍຮຽນເຊີນ. ພິທີກອນກໍບໍ່ທັນເຫັນເດີ ຍັງປົກໄວ້ຢູ່ນີ້. ທີໜຶ່ງ ທີສອງ ທີສາມ ອ່ານແຕ່ລາງວັນຊົມເຊີຍ, ສ່ວນທີໜຶ່ງ ທີສອງ ທີສາມ ຍັງເຊື່ອງໂຕເອງຢູ່ ໃຈເຕັ້ນແຮງນະ. ຈັ່ງໃດກະຢ່າ ມີແຕ່ຜູ້ຈົບໆງາມໆ. ລາງວັນຊົມເຊີຍຮອບສຸດທ້າຍນີ້ກະບໍ່ແມ່ນທຳມະດາຄືກັນເນາະ. ກະຖືວ່າເປັນຜູ້ສົດສວຍງົດງາມໃນຄ່ຳຄືນນີ້ນະ. ນ້ອງນາງສາວຄັດມາຈັ່ງໃດກະຢ່າ ຂອບອົກຂອບໃຈຜູ້ອຸປະຖຳຄ້ຳຊູສົ່ງເຂົ້າປະກວດເນາະ, ຜູ້ສະໜັບສະໜູນຫຼັກ ບໍລິສັດບໍ່ຄຳວັງຕັດ ແລະກະທັງບໍລິສັດເດີປາຊີຟິກ ພ້ອມດ້ວຍຄະນະນຳອຳນາດການປົກຄອງ, ຄະນະກຳມະການທຸກພາກສ່ວນເນາະ ທີ່ໄດ້ໃຫ້ການຮ່ວມມືອຳນວຍຄວາມສະດວກທຸກຢ່າງ ເພື່ອໃຫ້ມີງານນີ້ເກີດຂຶ້ນນະ. ເຈົ້າ, ຊ່າງພາບຂອງເຮົາຖ່າຍພາບແລ້ວ ເຊີນທ່ານບຸນປອນ ອ່ອນໄຊວຽງ ພັກຜ່ອນ ແລະກະເຊີນນ້ອງນາງສາວທັງສອງນ້ອງນາງພັກຜ່ອນຢູ່ດ້ານລຸ່ມເວທີນະ. ບັດນີ້ໃຫ້ນ້ອງນາງສາວທັງສາມນ້ອງນາງຢືນເຄິ່ງໆກາງເວທີເດີ ບັດນີ້ເດີ. ລໍລຸ້ນນຳກັນໄດ໋ ບັດນີ້ ຫຍັບໆມາໜ້ອຍໜຶ່ງ ນ້ອງຫຼ້າ. ລໍລຸ້ນນຳກັນນະ ໃຜເປັນໃຜ. ຂ້າພະເຈົ້າຂໍນຳພາພີ່ນ້ອງເຂົ້າສູ່ບັນຍາກາດແຫ່ງຄວາມຕື່ນເຕັ້ນ ແລະ ປະທັບໃຈ ເປັນກຳລັງໃຈທີ່ເຮົາເຊຍກັນມາແຕ່ຫົວຄ່ຳຈົນຮອດ 12 ໂມງກວ່າ. ໄລຍະຕໍ່ໄປ ຂໍສະເໜີປະກາດຜູ້ໄດ້ອັນດັບທີສາມ ໃນການປະກວດຄ່ຳຄືນນີ້ ເປັນນາງສາວງາມປະຈຳປີ 2026 ທີ່ແຂວງອັດຕະປືຂອງພວກເຮົາ. ຜູ້ທີ່ໄດ້ຮັບລາງວັນອັນດັບທີສາມ ໄດ້ແກ່ໝາຍເລກ ລາງວັນທີສາມ ໄດ້ແກ່ໝາຍເລກ 14 ນາງອຳມອນ ແພງພິທັກ. ເຈົ້າ ແລະ ໃນໂອກາດຕໍ່ໄປ ສະເໜີໃຫ້ນ້ອງນາງສາວທັງສອງຄົນຫຍັບເຂົ້າຫາກັນເນາະ ຜູ້ທີ່ຍັງລໍລຸ້ນວ່າທີໜຶ່ງກັບທີສອງ ສ່ວນລາງວັນທີສາມທີ່ເຫັນແລ້ວ ຫຍັບມາຂ້າງນີ້ເນາະ ຫຍັບມາຂ້າງນີ້ ແລະກະສະເໜີທ່ານບຸນປອນ ອ່ອນໄຊວຽງ ຂຶ້ນມາອີກມື້ນີ້ ທ່ຽວຂະໜາດ ທ່ານຫົວໜ້າຂ້ອຍຂະຫຍັນຂັນແຂງເປັນພິເສດມື້ນີ້ເນາະ ເພາະວ່າເພິ່ນຄັດມາເປັນພິເສດເດ້ ໃຫ້ເຮັດໜ້າທີ່ສຸດກົກສຸດປາຍ ເພາະວ່າທ່ານຮອງປະທານອົງການປົກຄອງແຂວງ ເພິ່ນເດີນທາງໄປເຮັດພາລະກິດຢູ່ທາງຕ່າງປະເທດນະ ດັ່ງນັ້ນ ທ່ານບຸນປອນ ອ່ອນໄຊວຽງ ຈະຮັບໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າເນາະ. ເຈົ້າ ເຊິ່ງວ່າຕໍ່ໄປກໍຈະເປັນການມອບສາຍສະພາຍໃຫ້ລາງວັນທີສາມເນາະ ແລະກໍເປັນການມອບລາງວັນໃຫ້ແກ່ນ້ອງນາງສາວຜູ້ທີ່ໄດ້ຮອງອັນດັບສອງເນາະ. ເຈົ້າ ຖືວ່າລາງວັນທີສາມນີ້ໄດ້ສາຍສະພາຍ ພ້ອມດ້ວຍເງິນສົດເນາະ ຈາກກຸ່ມບໍລິສັດວັງຕັດມາຍນິງ. ເຈົ້າ ອັນເພິ່ນສະເໜີໃຫ້ທາງຕາງໜ້າບໍລິສັດຂຶ້ນມາມອບ ແລ້ວກໍຖ່າຍຮູບຮ່ວມເນາະ ຂຶ້ນມາມອບເງິນ ເປັນປ້າຍເງິນສົດ ແລ້ວພາຍຫຼັງທີ່ມອບແລ້ວກໍສະເໜີອັນລໍຖ້າຢູ່ເທິງເລີຍເດີ ເພາະວ່າເພິ່ນຊິມີຖ່າຍຮູບຮ່ວມສຸດທ້າຍອີກ. ທ່ານບຸນປອນກໍໄປຢືນຢູ່ຂ້າງນັ້ນເນາະ ທາງຕາງໜ້າບໍລິສັດເພິ່ນຢືນຂ້າງນີ້ ເຈົ້າ ຖ່າຍຮູບ ມອບແລ້ວກໍຖ່າຍຮູບຮ່ວມນຳກັນຕື່ມອີກເນາະ. ອັນນີ້ແມ່ນໂສມໜ້ານ້ອງນາງສາວທີ່ໄດ້ລາງວັນທີສາມ ເປັນເບີ 14 ເນາະ ເປັນຜູ້ທີ່ສົດສວຍ ບໍ່ເປັນສອງລອງໃຜ ຊະນະບໍ່ໄດ້ແຕ່ຄະນະກຳມະການທັງຫ້າຄົນ ເພິ່ນວ່າ ເຫຼືອນັ້ນຊະນະໝົດນະ. ຢືນລໍຖ້າເນາະ ຢູ່ຂ້າງໆ ແລ້ວກໍທາງຫຼັງໜ້ອຍໜຶ່ງເນາະ ສ່ວນປ້າຍນ້ອງນາງສາວເຮົາຮັບເອົານຳເພິ່ນເດີ ແຕ່ວ່າ ດັ່ງນັ້ນ ໃນໂອກາດຕໍ່ໄປ ຂ້າພະເຈົ້າຂໍປະກາດຜູ້ທີ່ໄດ້ຮັບລາງວັນຊະນະເລີດ ໄດ້ແກ່ໝາຍເລກ ຂໍສຽງຂ້າງຂວາແດ່ ຂໍສຽງຂ້າງຊ້າຍແດ່ ຜູ້ທີ່ເອົາຊະນະໃຈກຳມະການ ຄວ້າໄດ້ລາງວັນຊະນະເລີດ ຫຼືວ່າອັນດັບທີໜຶ່ງໃນງານປະກວດນາງສາວງາມອັດຕະປືປະຈຳປີ 2026 ໃນຄ່ຳຄືນ ແລະ ເວທີແຫ່ງນີ້ ໄດ້ແກ່ໝາຍເລກ ໝາຍເລກ 19 ນາງເພັດມະນີ ສີສຸກແສນບັນດິດ ຂໍສຽງຕົບມືຊົມເຊີຍທົ່ວເວທີແຫ່ງນີ້ອີກຄັ້ງໜຶ່ງນະ. ແລະສ່ວນໝາຍເລກ 1 ແມ່ນໄດ້ອັນດັບທີສອງນະ ນາງທິບພະວີ ຈັນທະມາດນະ ເຈົ້າ. ແລະຕໍ່ໄປສະເໜີທ່ານນາງບັນທະ ມອບປ້າຍ ເຈົ້າ ຄອງແລ້ວ ເຈົ້າ ຈົບດີແລ້ວ ເຊີນທາງທ່ານນາງບັນທະໄລ ອັນນ່າ ໄປຢູ່ຂ້າງນັ້ນເນາະ ຢູ່ຂ້າງນັ້ນ ໃຫ້ນ້ອງນາງສາວຢູ່ເຄິ່ງກາງ ເຈົ້າ. ຖ່າຍຮູບຮ່ວມ ໄອ້ໂຕຫຍັບໆເຂົ້າໄປໜ້ອຍໜຶ່ງ ເຈົ້າ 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 ເຈົ້າ. ເອົາ ຂໍສຽງຕົບມືເປັນກຽດໃຫ້ແກ່ຜູ້ທີ່ໄດ້ລາງວັນຮອງຊະນະເລີດໃນຄ່ຳຄືນນີ້ ເຈົ້າ. ຫຍັບໄປຫຼັງໆ ແລ້ວກໍຢືນລໍຖ້ານຳກັນເທິງ ອັນນ່າ ທ່ານນາງບັນທະໄລເດີ ເພາະວ່າເພິ່ນຊິຖ່າຍຮູບຮ່ວມ ຍັງມີຊຸດໃຫຍ່ຢູ່. ຕໍ່ໄປສະເໜີທ່ານນາງມີນາພອນ ໄຊຊົມພູ ຮອງເລຂາພັກແຂວງ ໃຫ້ກຽດຂຶ້ນມາມອບລາງວັນຊະນະເລີດໃຫ້ແກ່ນ້ອງນາງສາວທີ່ໄດ້ຊະນະໃຈກຳມະການໃນການປະກວດຄ່ຳຄືນນີ້ ຂໍຮຽນເຊີນ. ແລະກະເຊີນອັນນັ້ນ ຕົວແທນບໍລິສັດເດີປາຊີຟິກ ກຽມຂຶ້ນມາເລີຍໂລດເດີ ຈັກໜ່ອຍເດີ. ເພາະວ່າພາຍຫຼັງມອບມົງກຸດແລ້ວ ກະຊິມອບເງິນລາງວັນເຊັ່ນດຽວກັນນະ. ເຈົ້າ ເຊິ່ງກໍຈະເປັນພາບບັນຍາກາດເນາະ ແຫ່ງການມອບສາຍສະພາຍເນາະ ແລະ ມອບມົງກຸດອັນຊົງຄຸນຄ່າ ອັນຊົງກຽດແຫ່ງຄ່ຳຄືນຂອງມື້ນີ້ເນາະ. ຄົນຖືຂັນມົງກຸດ ໃສ່ເສື້ອກະສີດຽວ ຜູ້ມາມອບກະເສື້ອສີດຽວ ຜູ້ໄດ້ລາງວັນກະເສື້ອສີດຽວ ພິທີກອນຍິງກະເສື້ອສີດຽວ. ປາດໂທ້ ມື້ນີ້ສີນີ້ອອກໂດດເດັ່ນແທ້ໆເນາະ. ເບິ່ງຊ່ວຍແດ່ເດີ ເບິ່ງຊ່ວຍ ອັນນ່າ ທ່ານປະທານເຮົາແດ່ເນາະ ເບິ່ງຊ່ວຍທ່ານປະທານເຮົາ ໃນການສວມມົງກຸດ ຂັດໃຫ້ແໜ້ນໆ ທ່ຽງໆເນາະ. ຖ່າຍຮູບງາມໆ ຈັ່ງໃດກໍມາຮອດວາລະສຸດທ້າຍແລ້ວ ເຮົາບໍ່ຟ້າວບໍ່ຟັງດອກ ເຮັດໃຫ້ມັນຈົບມັນງາມ. ສະຫວັນ ຂຶ້ນມາຖ່າຍຮູບຮ່ວມເນາະ ພ້ອມດ້ວຍພັນລະຍາຂອງທ່ານ ແລະ ເຊີນບໍລິສັດເດີປາຊີຟິກນະ ສືບຕໍ່ມອບເງິນລາງວັນຊະນະເລີດນະ ເຈົ້າ. ພາຍຫຼັງນັ້ນແລ້ວກໍແມ່ນວ່າຖ່າຍຮູບຮ່ວມເນາະ ຄະນະນຳເຮົາທັງໝົດນະ ຂຶ້ນມາຖ່າຍຮູບຮ່ວມ ເຮົາສະເໜີໄວ້ເພື່ອວ່າໃຫ້ມັນຕໍ່ເນື່ອງ ບໍ່ຢາກໃຫ້ມັນລໍຄອຍ. ເຈົ້າ ຕາງໜ້າບໍລິສັດເດີປາຊີຟິກນະ ອອກມາມອບລາງວັນນະ ແລ້ວກໍຂຶ້ນມາຖ່າຍຮູບຮ່ວມນະ. ທາງຄະນະຮັບຜິດຊອບ ອັນນ່າ ມານຳກັນ ສອງສາມຄົນກໍມາຖ່າຍຮູບຮ່ວມນຳກັນໄດ້ເດີ ສຸດທ້າຍເດີນະ. ທາງຄະນະປະທານ ແລະກະການນຳຂັ້ນສູງໃນຄ່ຳຄືນມື້ນີ້ ກໍມາຖ່າຍຮູບຮ່ວມນຳກັນນະ ເຈົ້າ. ເຈົ້າ ນ້ອງນາງສາວເອົາປ້າຍຂຶ້ນມາໃຫ້ບໍລິສັດເດີປາຊີຟິກເພິ່ນມອບໃຫ້ກ່ອນເນາະ ມອບລາງວັນກ່ອນນະ. ຈາກນັ້ນຈັ່ງຄ່ອຍວາລະຖ່າຍຮູບຮ່ວມເນາະ. ເອົາ ຈັບປ້າຍທ່ຽງໆນຳກັນບາດນີ້. ເອົາ ຂໍສຽງຕົບມືເປັນກຽດຈາກບັນດາທ່ານຜູ້ຊົມຜູ້ເຊຍອີກເທື່ອໜຶ່ງນະ. ເຊື້ອເຊີນທັງພັນລະຍາທ່ານພົນໂທ ວັນທອງ ກອງມະນີແດ່ ແລະກະເຊື້ອເຊີນທັງພັນລະຍາທ່ານບຸນເຖິງ ດວງສະຫວັນ ແລະກະພ້ອມດ້ວຍພະນັກງານບຳນານ ການນຳບຳນານເຮົາເດີ ເອື້ອຍບຸນນານ ບຸນນາແສງເນາະ ຂຶ້ນມາຖ່າຍຮູບຮ່ວມນຳກັນເນາະ. ແລະກະຕາງໜ້າບໍລິສັດທີ່ມານຳກັນກໍສາມາດຂຶ້ນມາຖ່າຍຮູບຮ່ວມໄດ້ເດີ ບາດນີ້ເດີ. ພາຍຫຼັງຄະນະນຳຖ່າຍແລ້ວເບິດ ແລະຈັ່ງແມ່ນວາລະຂອງຍາດຕິພີ່ນ້ອງ ທີມງານ ຜູ້ຊົມຜູ້ເຊຍ ຜູ້ສົ່ງເຂົ້າປະກວດ ຂຶ້ນມາຖ່າຍຮູບຮ່ວມເນາະ. ເຈົ້າ ຖືວ່າເປັນພາບບັນຍາກາດເນາະ ທີ່ປະທັບໃຈ ເຊິ່ງວ່າຜູ້ທີ່ໄດ້ຮັບລາງວັນໃນຄ່ຳຄືນຂອງມື້ນີ້ເນາະ ນອກຈາກຈະຊະນະໃຈຄະນະກຳມະການ. ເຈົ້າ ເຈົ້າ ໃຫ້ນ້ອງສາວເຮົາເບິ່ງຊ່ວຍ. ເຈົ້າ ໜຶ່ງ ສອງ ສາມ ມາເບິດແລ້ວເນາະ. ເຈົ້າ ພັນລະຍາຂອງຄອບຄົວການນຳເຮົາ ແລະກະຜູ້ສະໜັບສະໜູນຫຼັກ ພະນັກງານການນຳທຸກພາກສ່ວນຂຶ້ນມາຖ່າຍນຳກັນເນາະ. ຊ່າງພາບຂອງເຮົາເບິ່ງຊ່ວຍເດີ. ຫຼາຍຢູ່ດອກຊ່າງພາບມື້ນີ້ເນາະ ສັນຍານໂທລະສັບຈົນບໍ່ສະດວກພຸ້ນລະ. ເພາະວ່າເພິ່ນໄລຟ໌ສົດຫຼາຍເດ້ ຄຶກຄື້ນເປັນພິເສດນະ. ເຈົ້າ ຂໍສຽງຕົບມືອີກເທື່ອໜຶ່ງນະ. ຂອບອົກຂອບໃຈເນາະ ຄະນະນຳ ພວກເຮົາກະເຊີນພັກຜ່ອນເນາະ. ຂອບອົກຂອບໃຈນຳທຸກພາກສ່ວນທີ່ໃຫ້ການອຸປະຖຳຄ້ຳຊູ ຄະນະພັກອຳນາດການປົກຄອງທີ່ຊີ້ແນະ ແລະ ສ້າງໂອກາດໃຫ້ມາເຖິງຈຸດນີ້ໃນການຈັດງານປະກວດ. ຂອບໃຈຄະນະກຳມະການ ຂອບໃຈທຸກພາກສ່ວນທີ່ໄດ້ເຂົ້າມາຮ່ວມຊົມຮ່ວມເຊຍ ຮ່ວມເປັນກຳລັງໃຈໃຫ້ແກ່ນ້ອງນາງສາວການປະກວດຂອງພວກເຮົາໃນຄ່ຳຄືນນີ້. ເຈົ້າ ເຊື່ອວ່າຄົງຈະຖືກໃຈມິດຮັກແຟນນາງງາມເນາະ ຫຼາຍໆຄົນ. 8 ປີແຫ່ງການລໍຄອຍ ເວທີນາງສາວອັດຕະປືໄດ້ກັບມາອີກຄັ້ງເນາະ ເນື່ອງໃນໂອກາດບຸນນະມັດສະການຫໍຫຼັກເມືອງປະຈຳປີ 2026 ເນາະ ແລະ ເພື່ອເປັນການຄຳນັບຮັບຕ້ອນບຸນປີໃໝ່ລາວກຸສົງການ 2569 ເນາະ ທີ່ໃກ້ຈະມາຮອດມາເຖິງນີ້. ເຈົ້າ ຂໍໃຫ້ບັນດາທ່ານຈົ່ງຖ່າຍຮູບສະໜຸກສະໜານ ແລະ ກະເດີນທາງກັບບ້ານກັບເຮືອນດ້ວຍຄວາມສະຫວັດດີພາບທຸກພາກສ່ວນ. ສຳລັບມື້ນີ້ ຂໍຂອບອົກຂອບໃຈ ແລະ ຂໍຄວາມສຸກໂຊກດີຈົ່ງເກີດມີແກ່ບັນດາທ່ານທຸກພາກສ່ວນທີ່ມາຮ່ວມໃນງານ. ແລະ ຂ້າພະເຈົ້າທັງສອງ ລາວີ ວັນຈັນທີ ພ້ອມດ້ວຍ ທັດສະດີ ບຸນນາແສງ ຂໍກ່າວຄຳວ່າສະບາຍດີ. ເຈົ້າ ໂອກາດໜ້າພົບກັນໃໝ່ ບາຍບາຍ. ພົບກັນໃໝ່ປີໜ້າເຈົ້າ.